ບໍລິສັດຈັດຫາງານທີ່ເຈົ້າວາງໃຈ ມາສະໝັກງານມື້ນີ້ ພ້ອມເລີ່ມງານມື້ນີ້ເດີທຸກຄົນ. ຜູ້ໃດທີ່ຢາກໄດ້ງານ ແມ່ນເຂົ້າມາກອກໃບສະໝັກໄດ້ເດີ. ມື້ນີ້ຈະມາແນະນຳງານພີ່ນ້ອງຄືເກົ່າເນາະ, ຈະມີເຂົ້າມາຢູ່ແປດງານ. ໜ້າງານທີໜຶ່ງຈະເປັນງານແມ່ບ້ານທົ່ວໄປເດີ, ຄ່າຈ້າງຈະໄດ້ 12,000 ກິນຢູ່ກັບນາຍຈ້າງເນາະ. ບ່ອນເຮັດງານນີ້ແມ່ນຢູ່ພະລາມ 2 ມີນາຍຈ້າງຫ້າຄົນ, ມີແມວສອງໂຕ, ຂໍຄົນທີ່ບໍ່ຢ້ານໝາ. ເດືອນໜຶ່ງຈະມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີສອງຈະເປັນແມ່ບ້ານພີ່ລ້ຽງນ້ອງ, ອັນນີ້ຄ່າຈ້າງ 13,000 ເຖິງ 16,000. ບ່ອນເຮັດງານນີ້ແມ່ນຢູ່ສາຍໄໝ, ມີນາຍຈ້າງຢູ່ສາມຄົນ, ມີໝາໜຶ່ງໂຕ, ຂໍຄົນທີ່ບໍ່ຢ້ານໝາ ແລ້ວກະເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ 5 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນງານທີສາມຈະເປັນແມ່ບ້ານພີ່ລ້ຽງນ້ອງ, ອັນນີ້ກະເງິນເດືອນ 13,000 ເຖິງ 16,000. ໜ້າງານນີ້ແມ່ນຢູ່ປະທຸມທານີ, ມີນາຍຈ້າງຢູ່ສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 7 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງ. ໜ້າງານທີສີ່ຈະເປັນແມ່ບ້ານທົ່ວໄປເນາະ, ອັນນີ້ບ່ອນເຮັດງານນີ້ແມ່ນຢູ່ສາທອນ, ມີເຈົ້ານາຍຢູ່ສີ່ຄົນ, ບໍ່ມີສັດລ້ຽງ, ໜ້າທີ່ກໍຄືທຳຄວາມສະອາດບ້ານ, ຊັກຜ້າ, ລີດຜ້າ, ມີທີ່ພັກໃຫ້ກິນຢູ່ຟຣີກັບນາຍຈ້າງເນາະ. ສ່ວນໜ້າງານທີຫ້າຈະເປັນແມ່ບ້ານພີ່ລ້ຽງນ້ອງ, ບ່ອນເຮັດງານນີ້ແມ່ນຢູ່ຄອງສາມ, ອັນນີ້ຄ່າຈ້າງນາຍຈ້າງໃຫ້ 14,000, ມີນາຍຈ້າງສີ່ຄົນ, ມີໝາສອງໂຕ, ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 2 ປີ 4 ເດືອນ ແລະ ອາຍຸ 4 ປີເນາະ, ດູແລທຸກຢ່າງໃນສ່ວນຂອງນ້ອງ. ອັນນີ້ນ້ອງອາດຈະໃຫຍ່ໄປໂຮງຮຽນແລ້ວເນາະ. ໜ້າງານທີຫົກຈະເປັນແມ່ບ້ານແມ່ຄົວ, ອັນນີ້ເງິນເດືອນ 12,000 ເຖິງ 14,000. ໜ້າງານນີ້ແມ່ນຢູ່ລາມອິນທາ ກມ 4 ເນາະ, ມີເຈົ້ານາຍຢູ່ສີ່ຄົນ, ມີໝາສອງໂຕ, ຂໍຄົນທີ່ບໍ່ຢ້ານໝາເດີ. ສ່ວນໜ້າງານທີຫົກຈະເປັນແມ່ບ້ານພີ່ລ້ຽງນ້ອງ, ອັນນີ້ຄ່າຈ້າງນີ້ແມ່ນ 13,000 ເຖິງ 16,000. ໜ້າງານນີ້ແມ່ນຢູ່ສຸຂຸມວິດ 65 ໂອ້ຍ ສຸຂາພິບານ 5 ເນາະ, ເວົ້າຜິດ, ມີເຈົ້ານາຍຢູ່ສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ທຳຄວາມສະອາດບ້ານ, ຊັກຜ້າ, ລີດຜ້າ ແລ້ວກະເບິ່ງນ້ອງສີ່ຄົນເນາະ, ອາຍຸ 5 ປີ, ດູແລທຸກຢ່າງໃນສ່ວນຂອງນ້ອງເລີຍ. ແລະ ງານສຸດທ້າຍນີ້ ງານຄູ່ຜົວເມຍເນາະ, ຕ້ອງການຢູ່ໜຶ່ງຄູ່ ກໍຄືເງິນເດືອນ 12,000. ບ່ອນເຮັດງານນີ້ແມ່ນຢູ່ ເຂົາເອີ້ນອີ່ຫຍັງກ່ອນນະ ບ້ານໂປ່ງ ຫຼືວ່າຢູ່ຈັນທະບູລີເນາະ. ທີ່ບ້ານນາຍຈ້າງອາດຈະເປັນສວນທຸລຽນເດີ. ຂໍຄົນທີ່ຂະຫຍັນ ມີຄວາມອົດທົນເດີ, ຂະຫຍັນ ມີຄວາມອົດທົນ, ເຄີຍເຮັດສວນມາກ່ອນ, ເຂົາວ່າຈັ່ງໃດ ເຄີຍແບບວ່າເຮັດສວນມັນຢູ່ບ້ານເຮົາກໍໄດ້ເນາະ. ເພິ່ນຢາກໄດ້ໜຶ່ງຄູ່ ຂໍຄົນທີ່ທົນແດດທົນຝົນໄດ້. ແລະ ທີ່ສຳຄັນ ຂໍຄົນທີ່ໄປຢູ່ຕ່າງຈັງຫວັດກັບນາຍຈ້າງໄດ້ເດີ, ນາຍຈ້າງຕ້ອງການຢູ່ໜຶ່ງຕຳແໜ່ງ. ຖ້າຫາກຜູ້ໃດທີ່ຢາກໄດ້ກໍຢ່າລືມເຂົ້າມາກອກໃບສະໝັກກັນເດີ. ໜ້າງານນີ້ແມ່ນມີທຸກທີ່ໃນກຸງເທບ ແລະ ຕ່າງຈັງຫວັດ, ແຕ່ໝ່ອງສະໝັກວຽກກໍຄືຈະຢູ່ທີ່ຈະລັນສະໜິດວົງ 82 ເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ, ສະບາຍດີ.